ພິ່ນຮ້າຍ. ໂອ້ຍ ຢາກໄດ້ແນວເຮັດເລີຍ. ມາຝາກພີ່ນ້ອງ FC ເດີ ມື້ນີ້ ພຸ້ນນະ ຍາຍອ້ອຍ ຜູ້ສາວລະເອົາ ສາວບ້ານໂພນຄໍໄດ້ເລີຍ. ສະຫວັດດີ ສະບາຍດີຈ້າ FC ຝັ່ງໄທຝັ່ງລາວເບິດທຸກຄົນທຸກທ່ານເດີຄ່ະ. ສາວຜູ້ໄທຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເນາະ FC ເນາະ. ມື້ນີ້ຄືຊິພາ FC ລົງໃສ່ບາດຢູ່ທີ່ວັດບ້ານໂພນຄໍເນາະ. ມື້ນີ້ຄືເປັນງານບຸນກອງເຂົ້າເນາະ ກອງເຂົ້ານາປີ ທາງບ້ານສາວຜູ້ໄທເອງເນາະ ແບບວ່າກ່ຽວເຂົ້າ ເອົາເຂົ້າຂຶ້ນເລົ້າຂຶ້ນເຢຍແລ້ວ ທາງບ້ານສາວຜູ້ໄທຈະທຳບຸນ ງານບຸນກອງເຂົ້າເນາະ ເຊິ່ງວ່າເພິ່ນຈະເກັບເຂົ້າແຕ່ລະເຮືອນນີ້ປະມານເຮືອນລະ 20 ໂລເນາະ 20 ໂລ ເຂົ້າເປືອກນີ້ເນາະ ເຮືອນລະ 20 ໂລ ເພິ່ນເກັບທຸກໆຫຼັງຄາເຮືອນເລີຍເນາະ. ຖ້າວ່າເຮືອນໃດທີ່ແບບວ່າເຂົ້າໜ້ອຍ ຫຼືວ່າເຂົ້າບໍ່ຫຼາຍເນາະ ຫຼືວ່າບໍ່ມີເຂົ້າເນາະ ແບບວ່າປີນີ້ນ້ຳຖ້ວມ ນ້ຳຖ້ວມສີ່ເທື່ອເນາະພີ່ນ້ອງ. ຜູ້ທີ່ນາທົ່ງນາທາມນາທີ່ຢູ່ໃກ້ນ້ຳຖ້ວມກະ ເພິ່ນກະບໍ່ມີເຂົ້າ ເພິ່ນກະເອົາເງິນເນາະ ເງິນກະເປັນຈຳນວນເງິນກີບຢູ່ 120,000 ກີບເນາະ. ຄັນຜູ້ໃດທີ່ບໍ່ມີເຂົ້າກະ ເພິ່ນກະເອົາເງິນເນາະ ເພື່ອປະກອບສ່ວນໃນງານບຸນໃນຄັ້ງນີ້. ຖ້າເປັນເງິນບາດນີ້ກະປະມານ 200 ບາດເນາະ ເຮືອນລະ 200 ບາດເນາະ ເຮືອນຜູ້ທີ່ບໍ່ມີເຂົ້າ. ຖ້າຜູ້ທີ່ມີເຂົ້າກະເອົາເຂົ້າລົງໄປເນາະ ຄືກະຊິພາລົງໄປໃສ່ບາດເນາະ. ມື້ນີ້ກະໄປເບິ່ງບັນຍາກາດໃສ່ບາດນຳກັນເນາະ ຢູ່ວັດ ກະໄປເບິ່ງພິທີສູດຂວັນ ເອີ້ນຂວັນເຂົ້າມາຢູ່ເລົ້າຢູ່ເຢຍທາງບ້ານສາວຜູ້ໄທເນາະ. ບໍ່ຮູ້ວ່າທາງຝັ່ງໄທເນາະ ທາງແບບອີສານນີ້ກະຄືຊິເຮັດຄືກັນແບບນີ້ບໍ່ເນາະ? ຫຼັງຈາກທີ່ກ່ຽວເຂົ້ານາປີແລ້ວເສັດສິ້ນ ເອົາເຂົ້າຂຶ້ນເລົ້າຂຶ້ນເຢຍແລ້ວ ຊິທຳພິທີ ຫຼືວ່າທຳບຸນກອງເຂົ້າ ເອີ້ນຂວັນແບບນີ້ບໍ່ເນາະ ພີ່ນ້ອງເນາະ? ເອົາ ພໍແລ້ວກັບໄປ ພີ່ນ້ອງ ມື້ນີ້ກໍພາມາ ລົງມາໃສ່ບາດ ບຸນກອງເຂົ້ານາປີເນາະ ບຸນກອງເຂົ້າເປືອກ ບ້ານສາວຜູ້ໄທ. ຜູ້ສາວມີແຕ່ຄົນງາມໆ ຜູ້ສາວບ້ານໂພນຄໍ. ບຸນ ຫຼັງຈາກທີ່ກ່ຽວເຂົ້າເສັດສິ້ນນາປີແລ້ວເນາະ ທາງບ້ານສາວຜູ້ໄທກໍຊິທຳພິທີ ຫຼືວ່າເຮັດບຸນກອງເຂົ້າເປືອກ ກອງເຂົ້ານາປີ ເພື່ອສູ່ຂວັນ ສູ່ຂວັນເຂົ້າມາສູ່ເລົ້າສູ່ເຢຍເນາະ ເປັນປະເພນີອັນດີງາມຂອງທາງຝັ່ງລາວເນາະ. ຝັ່ງໄທກະຊິເຮັດຄືກັນບໍ່ນໍເນາະ? ແບບວ່າຫຼັງຈາກເສັດສິ້ນຈາກການກ່ຽວເຂົ້ານາປີເນາະ ເອົາເຂົ້າຂຶ້ນເລົ້ານາປີ ແລະ ຈະທຳບຸນກອງເຂົ້າເນາະ ທຳພິທີສູດຂວັນເນາະ. ດຽວໃສ່ບາດຢາດນ້ຳແລ້ວ ເພິ່ນກະຊິມີໝໍພອນ ຫຼືວ່າໝໍສູດຂວັນເຂົ້າເນາະ ເພິ່ນກະທຳເປັນພາຂວັນ. ເອົາບຸນມາຝາກພີ່ນ້ອງ FC ເດີມື້ນີ້ ພຸ້ນນະ ຍາຍອ້ອຍ ຜູ້ສາວລະເອົາ ສາວບ້ານໂພນຄໍໄດ້ເລີຍ ແມ່ເຖົ້າ ສາທຸບຸນນຳເດີ ໄດ້ບຸນຫຼາຍໆ. FC ທີ່ຊົມຄລິບນີ້ກໍຂໍໃຫ້ໄດ້ບຸນໄດ້ກຸສົນຫຼາຍໆເນາະ ສຸຂະພາບຢູ່ດີມີແຮງ ມັ່ງມີສີສຸກ ມີແຕ່ລ່ຳລວຍ ລ່ຳລວຍ ສຸກກາຍສະບາຍໃຈ. ມີແຕ່ຄົນງາມໆ ໃສ່ບາດຢາດນ້ຳບ້ານເຮົາ ທັງຜູ້ເຖົ້າຜູ້ໜຸ່ມ ລວມໃຈໃສ່ບາດຢາດນ້ຳ ປະເພນີອັນດີງາມຂອງບ້ານເຮົາ. ຍິ້ມສວຍໆນີ້ ຢູ່ກ້ອງ ເປັນຄົນງາມໆ. ເອົ້າ ມາໃສ່ບາດບໍ່ອີ່ລອຍ? ມະນາວ ໃສ່ບາດອີກ ສາທຸ ບຸນນຳ ກໍແຖວ ໃສ່ບາດບໍ່? ແລ້ວລະບໍ່ ໄຫວ້ເຂົ້າໄຫວ້ນ້ຳນະອ້າຍ? ແລ້ວໆ ຕໍ່ແຖວໃສ່ບາດ ບຸນບ້ານ ນີ້ ຕໍ່ແຖວໃສ່ບາດເນາະ. ອັນນີ້ເອື້ອຍຕິ່ງ ແມ່ປ້າໂສດາທີ່ໄປທ່ຽວຢູ່ມຸກດາຫານມື້ນັ້ນເດ້ FC ທີມງານໄປທ່ຽວນຳກັນ. ມື້ເລີອີໄປອີກບໍ່? ມື້ເລີຊິໄປອີກນະ? ທາງນີ້ເຂົາໄປມື້ວານນີ້ ໄປມື້ວານ ໄປກັບບໍ່? ໂອກາດໜ້າພຸ້ນແຫຼະ ຍັງຊິໄດ້ໄປ ໂອກາດໜ້າໄປໃໝ່. ແມ່ນ ໄປທຳບຸນ ໄປທ່ຽວມຸກດາຫານພີ່ນ້ອງ. ຖາມເລີຍ ຖາມເທີ ແມ່ເຖົ້າໄດ້ບໍ່ໄປບໍ່? ແມ່ເຖົ້າໄປບໍ່? ເຂົາຖາມນະ. ໄມ່ໄດ້ໄປ ໄມ່ໄດ້ໄປບໍ່ແມ່ເຖົ້າ? ແຕ່ກີ້ນະໄປຈັກເທື່ອແລ້ວ? ສາມເທື່ອແລ້ວແມ່ເຖົ້ານະ. ຂ້ອຍຫາກໍໄປເທື່ອດຽວ. ແຕ່ຊິໄປໃຫ້ຮອດສາມຄັ້ງຢູ່ເນາະ ໄປທຳບຸນ ຕັກບາດບຸນກອງເຂົ້ານຳກັນເນາະ. ຂໍໃຫ້ໄດ້ເຂົ້າຫຼາຍໆ ທຳໄຮ່ທຳນາກັນ. FC ທີ່ມາຮັບຊົມກໍຂໍໃຫ້ໄດ້ບຸນຫຼາຍໆເນາະ. ທຳນາກໍຂໍໃຫ້ໝານເຂົ້າ, ທຳທຸລະກິດກໍຂໍໃຫ້ເຮັງໆ ປັງໆ ລວຍໆ ໝານເງິນໝານທອງ ຄວາມສຸກຄວາມຈະເລີນຄ່ະ. ຫຼັງຈາກທີ່ໃສ່ບາດແລ້ວ ແລ້ວກໍຊິພາ FC ມາຕິບເຂົ້າຢູ່ຕາມທາດແມ່ເຖົ້າ ພໍ່ເຖົ້າເນາະ ຫຼືວ່າຄຸນປູ່ຄຸນຍ່າເນາະ. ທຸກຄົນເພິ່ນກໍມາຕິບເຂົ້າຕາມທາດປູ່ຍ່າຕາຍາຍເພິ່ນເນາະ ຕິບເຂົ້າບູຊາພີ່ນ້ອງ. ຍັງມີສະໄລເດີແດ່ພຸ້ນ ສະໄລເດີ ມື້ແລງນີ້ເອົາລາກໍຄົງຊິແອ່ວໃຫ້ແມ່ພາມາອີກແລ້ວເດ້. ຕິບເຂົ້າບູຊາເພື່ອລະນຶກເຖິງບຸນຄຸນພໍ່ແມ່ປູ່ຍ່າຕາຍາຍເນາະ. ຕິບເຂົ້າກັບຜູ້ສາວນີ້ ຜູ້ສາວກໍອາຍກ້ອງ ຜູ້ສາວກໍອາຍກ້ອງ ຜູ້ສາວບ້ານໂພດຄໍເດ້. ຢາດນ້ຳ ຢາດນ້ຳແລ້ວແລ້ວບໍ່? ອັນນີ້ຄືພາລົງມາຢາດນ້ຳເນາະ ຕອນນີ້ຄືພາກັນຢາດນ້ຳແລ້ວແລ້ວ ບາດນີ້ບຸນຮອດຍອດເຖິງແລ້ວ ບຸນຄຳນຳໂຊກ. ພາກັນຖອນຫຍັງ? ພາກັນຖອນ ພາກັນຖອນອີກບໍ່? ຖອນ. ຕອນນີ້ຄືຊິກິນເຂົ້າສາມັກຄີ ໃສ່ບາດຢາດນ້ຳແລ້ວ ແລ້ວກໍກິນເຂົ້າສາມັກຄີພີ່ນ້ອງ. ຈ້າ ກິນ ກິນ ກິນເຂົ້າສາມັກຄີເດີ ເຂົ້າສາມັກຄີ ອາຫານແຕ່ແນວແຊບໆ ພຸ້ນນະ. ມາ ບັນຍາກາດກິນເຂົ້າ ກິນເຂົ້າກັບຫຍັງ? ສະບາຍດີເອື້ອຍແມງ ເອື້ອຍແມງກັບລູກຊາຍເພິ່ນ ມາໃສ່ບາດບຸນບ້ານເນາະ ກິນເຂົ້າສາມັກຄີເດີພີ່ນ້ອງ. ໃສ່ບາດແລ້ວ ແລ້ວກໍກິນເຂົ້າໂຮມ ປາກິນປາໂຮມຕົວເນາະ ແຊບໆ. ມາລາຮ້ອງເຮົາລາວກອງແກ້ວ ໃສ່ພາຂວັນ ຢູ່ໃນພາຂວັນມີທຸກຢ່າງ ເຄື່ອງກິນມີທຸກແນວ ຈົນວ່ານັບບໍ່ຖ້ວນ ມີແຕ່ພາຫວານພ້ອມ ພາຄາວລຽນລະດານ ມີແຕ່ໄກ່ຜູ້ຕົ້ມມາພ້ອມຢ່າງດີ ມີແຕ່ສຸລາເຫຼົ້າ ເພິ່ນກຳລັງຊິສູດ ມີທັງປາແລະເຫຼົ້າ ກິນແລ້ວ ກອງເຂົ້າ ກອງເຂົ້າໃຫຍ່ໆ ແລ້ວ ເຖົ້າໝົດແກ່ໝົດລູກໝົດຫຼານນີ້ແຫຼະ ນາງເຂົ້າເຈົ້າ ທ້າວເຂົ້າໜຽວ ລະຄືບໍ່ຊາຍລະ ລະເຍາະຂັນຫ້າ ໄກ່ກະໂຕບັກໃຫຍ່ສູງເທົ່ານົກຍູງເນາະ ໃຫຍ່ເທົ່າຫາ ບິນພັນພາກ 26 ຄັ້ງ ສຽງຮ້ອງຂຶ້ນຟ້າ ສຽງກະຕາຄຸມຕົ້ນ ໝົດແລ້ວ ໃນທະລາບາສີກອງເຂົ້າໃຫຍ່ ບ້ານເພິ່ນພໍເນາະ. ເຂົ້າກະຖືວ່າປີນີ້ໄດ້ຫຼາຍ ນ້ຳຖ້ວມບ້ານສີເທີກໍຍັງໄດ້ເຮັດບຸນກອງເຂົ້າຢູ່ເນາະ ແມ່ອອກນະ. ແມ່ນ. ສະນັ້ນທັງໝົດ ທັງເຖົ້າທັງແກ່ ທັງການຈັດຕັ້ງ ທັງລູກທັງຫຼານ ຈຶ່ງພ້ອມກັນວ່າ ພໍ່ສາຍເອີຍ ສາ ສາ ຕີຄ້ອງໃຫ້ແດ່ພໍ່ນາງເທ ສາທຸ ສາທຸ ພໍ່ນາງເທກໍມາ ເຂົ້າກັບແມ່. ຕອນນີ້ເພິ່ນກຳລັງສູດຄວັນເນາະ. ຄວັນ ເຂົ້າຕົ້ມໄດ້ແລ້ວບໍ່? ເຂົ້າຕົ້ມກໍໄດ້ເນາະ ໄດ້ໝົດແລ້ວ. ມີທັງ ເຮົາໃຫ້ໄກ່ໂຕເນາະ. ນີ້ຄືການທຳພິທີກອງເຂົ້າ ແບບວ່າໃສ່ກະສອບເລີຍເນາະ ບໍ່ໄດ້ເທເປັນເຂົ້າເປືອກຫັ້ນນະ ເປັນກອງ ກອງແບບນີ້ເລີຍ ເພາະວ່າຈະໄດ້ຮັກສາສະດວກສະບາຍເນາະ ສານົກໜູປູປີກຫັ້ນແຫຼະ. ປົກກະຕິກະຊິແບບເປັນໃສ່ກະສອບແບບນີ້ເລີຍເນາະ ເຂົ້າເຮືອນລະ 20 ໂລ ຖ້າວ່າກາຍ 20 ໂລ 21 22 ກໍຄືແບບທານທຳບຸນເລີຍ. ເພິ່ນກຳລັງເອີ້ນຂວັນເຂົ້າ. ມື້ນີ້ວັນນີ້ຂວັນເຈົ້າຢູ່ຈອມພູແລະໃນນ້ຳ ຢູ່ປາກຖ້ຳແລະເມືອງຜີ ມື້ນີ້ວັນນີ້ ວ່າເດີ ວ່າເດີ ເດີ ຂວັນເຂົ້າເອີຍ. ມີທາງໃດຜູ້ໄປບໍ່ໄດ້ ມີທາງອາສາ ດາລາຍແລະຜູ້ລານໄວ້ ຜູ້ບໍ່ມີ ທີ່ເມືອງເພິ່ນນັ້ນເພິ່ນຮ້າຍ. ໂອ້ຍ ຢາກໄດ້ແນວເຮັດເລີຍ. ອັນນີ້ກໍຄືຊິມາເຮັດສີມືເດີ ໄດ້ໂຕະເຂົ້າຮຽບຮ້ອຍແລ້ວ ຂຶ້ນເຮືອນແລ້ວ. ນີ້ກໍພາທຳບຸນກອງເຂົ້າເນາະ ກອງເຂົ້າຕາມປະເພນີດີງາມຂອງລາວເຮົາເນາະ. ເອົາ ຂອບຄຸນ FC ຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ສາວໄທແມ່ເລັກດຽວເດີ.